ເຂົາຢູ່ບ່ອນນັ້ນບໍ່ໄດ້ທຸກຄົນ. ເອີຍ ລວຍໆເນີ ຊຸບເພີໂນຕະເນີ. ໂອ້ ໂອ້ ຄ່າແຮງງານນີ້ ມີແຕ່ແມວໂຕໜຶ່ງເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນນ້ອຍທຸກຄົນ. ຕອນນີ້ບ່າວເຕີມບໍ່ໄດ້ຂຶ້ນພູ ບໍ່ໄດ້ເລາະຊົນນະບົດທຸກຄົນ ແຕ່ວ່າບ່າວເຕີມຊ່ວຍເຫຼືອພີ່ນ້ອງທີ່ຂໍແຮງງານມາ ກໍຄືຍົກຍ້າຍເຮືອນຈາກບ່ອນເກົ່າໄປຢູ່ບ່ອນໃໝ່ນະທຸກຄົນ. ສາເຫດທີ່ເພິ່ນຍົກຍ້າຍເຮືອນກະມີແຕ່ພີ່ນ້ອງກະໄປຕິດຕາມເບິ່ງ ໄປຕິດຕາມຊົມຄລິບນີ້ວ່າ ຍ້ອນຫຍັງເຈົ້າຂອງເພິ່ນຈຶ່ງບໍ່ຢາກຢູ່ບ່ອນເກົ່າ ແລະ ໄປຢູ່ບ່ອນໃໝ່ນະທຸກຄົນ. ຕອນນີ້ເຮົາກຳລັງບັນຍາກາດຍ້າຍເສົາທຸກຄົນ ຍ້າຍເສົາເຮືອນນະ. ໂອເຄທຸກຄົນ ບັນຍາກາດເປັນແນວໃດໄປຕິດຕາມນຳກັນ. ຢ່າລືມກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເດີ. ໂອ້ໂຫ ທຸກຄົນ ເຮົາໄດ້ພົບໄດ້ເຫັນຊາວບ້ານເຂົາເຈົ້າຍ້າຍເສົາເຮືອນໄດ໋ນີ້. ປ້າໂທ້ ນີ້ ໂອ້ ໂອ້ ຂອງແທ້ໄດ໋ນີ້. ເອົານີ້ມາ ມາກັນນະ ຕາມໂດຍໂດລົດ ໂດຍໂດຫຼາຍ. ອັນນີ້ຈະເປັນໄອເດຍໜຶ່ງໄດ໋ ວິທີໃນການຍົກຍ້າຍເສົາ ຫຼືວ່າຍົກຍ້າຍເຮືອນຫັ້ນນະ. ມີລົດຈັກສອງຄັນທຸກຄົນນະ. ອັນນີ້ເປັນການແບ່ງເບົາພາລະນະ. ຖ້າວ່າສົມມຸດວ່າເຮົາແບກນີ້ມັນໜັກແດ່ຈັກໜ້ອຍເດ້ທຸກຄົນ. ໂອ້ໂຫ. ຫຼາຍເນາະ ການນັ້ນຫຼາຍໂດລະລຶກຂອງແທ້ໄດ໋. ຕົວມາທາງປະດົງເນາະກະ. ໂອ້ ໂອ້ ຖ້າຍ້າຍສູ່ແຕ່ກີ້ເລີຍ. ໂອ້ຍ ຄົນ ເຂົາເຈົ້າຍ້າຍນະ ເພາະວ່າເຂົາຢູ່ບ່ອນນັ້ນບໍ່ໄດ້ທຸກຄົນ ກໍເລີຍເຂົາເຈົ້າຍົກຍ້າຍນະ ແບບນີ້ນະທຸກຄົນ. ແຕ່ວ່າສາເຫດທີ່ເຂົາເຈົ້າຍ້າຍແບບນີ້ ເພາະວ່າຂີ້ຄ້ານ ເພາະວ່າເວລາເຂົາເຈົ້າປະກອບແບບນີ້ອີກຄືເກົ່ານະ ກໍເລີຍເຂົາເຈົ້າກໍຕ້ອງຍ້າຍແບບນີ້ເລີຍ. ຍ້າຍສອງຄັນລົດຈັກນີ້ ຖ້າມີລົດຕອກໆ ຍັງໄຄແນ່ທຸກຄົນ. ນີ້ ເດືອກບໍ່? ຫຼາຍເລື່ອງເດືອກ ໄປຮຽນເດ້ເນາະ. ເອົາ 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 ແລະບໍ່ໂຫຍບໍ່ ໄງຮຽນກິນເລີຍ ຕ້ອງມານັ່ງຮຽນ. ແລະອັນຕະລຸຍບໍ່ ເອະເຮົາ. ສົມມຸດບໍ່ ສົມມຸດບໍ່? ເຫັນບໍ່? ເອີຍ ລວຍໆເນີ ຊຸບເພີໂນຕະເນີ ເອົາໄວ້ເນີ. Hawai anŭn song lu anŭn kơ anăp đŏng anŭn, tŭ mă thăng anăp pô đŏng anŭn. Hawai. Ơ. Sĕ ƀôn mơ̆ kê kah song kơ anăp đŏng anŭn. Ơ, ຫຼັກໜຶ່ງເນາະ. ປາໂທ້ ນີ້ແຫຼະ ຈຸດທີ່ບໍ່ມີລົດຕອກໆ ຫຼືລົດໄຖນາ ເຂົາເຈົ້າຈະຂົນມາເສົາແບບນີ້ ຫຼືວ່າເວລາເຂົາເຈົ້າຍົກຍ້າຍເຮືອນນະທຸກຄົນ ເຂົາເຈົ້າບໍ່ສາມາດທີ່ຍົກຍ້າຍແບບເປັນຫຼັງຄາ ແຕ່ວ່າຕ້ອງໝາງທັງໝົດທັງມວນແບບນີ້ນະ. ນີ້ ຖ້າວ່າຫຼັກໜຶ່ງນີ້ ເຮົາແບກນີ້ ມັນໜັກເຕີບເດ້ທຸກຄົນ ແລະໃຊ້ເວລາມັນຫຼາຍຊົ່ວໂມງເຕີບ ແຕ່ນີ້ຫັ້ນຄາວດຽວນະ. ໂອ້ ແຕ່ວ່າມັນລຳບາກແດ່ຈັກໜ້ອຍ ພວກທີ່ຈັບຫັ້ນນະທຸກຄົນ ແຕ່ວ່າຍັງໄຄ ມີແຕ່ລຳບາກຈັບ ແຕ່ວ່າອັນນັ້ນຄວາມໜັກກະລົດນີ້ແຫຼະເປັນຜູ້ແບກນະທຸກຄົນ. ນີ້ ເອົາ ຖ້າຍາມວ່າເສັ້ນທາງຝົນຕົກ ຍາມຟ້າຫຼັງຝົນ ເສັ້ນທາງຂີ້ຕົມນີ້ມັນຍາກໄດ໋. ແຕ່ອັນນີ້ຫັ້ນກະໂອເຄຢູ່ ເປັນຫຍັງ. ປາໂທ້ ໄປພຸ້ນທຸກຄົນ. Được rồi, thì dầu nó được rồi. Cái này đi pong ta tơlơi được kìa bơ, cái măng lệ pong nữa. Trọ lơ. Ơ, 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 mày lai, mày lai. Mày lai nữa. ມັນຫຼຸດອອກທຸກຄົນ ນີ້ ມັນຫຼຸດອອກ ລະວັງໄດ໋ ລະວັງໄດ໋ ມັນຫຼຸດອອກ. ຢ່າປົງ ປົງ ຍົນກິສະກະນາປົງຊະ. ໂອເຄ ໂອ້ ໄດ້ ໄດ້ ເອົາລະ ເອີຍ ໂຈ ໂຈ ອັນກິໂຈ ປໍ ໂອເຄ ໂອເຄ ໄດ້ ເກືອບ ໃກ້ຈະຮອດແລ້ວທຸກຄົນ. ແຕ່ວ່າເຮົາແບກເອົານີ້ ຫາໃຊ້ເວລາຫຼາຍຊົ່ວໂມງເຕີບແຫຼະ ມັນໜັກອີ່ຫຼີໃດ໋ ຍາມແດດແດ່ ເມື່ອຍ ແຕ່ວ່າເຮົາເອົາລົດຈັກຂົນແບບນີ້ ມັນກະສະບາຍແດ່ຈັກໜ້ອຍ ຈັບກະລຳບາກແດ່ ແຕ່ວ່າລົດຈັກນີ້ແບກພາລະ ແບກຄວາມໜັກຢ່າງດຽວຫັ້ນນະ. ໂອ້ ມາ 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 ໂອ້ ໂອ້ໂຫ ຖອຍຫຼັງ ຖອຍຫຼັງ ເບິ່ງເນີ ເບິ່ງເນີ. ໂອ້ ໄດ້ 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 ນີ້ແຫຼະ ຮອດຈຸດນີ້ແລ້ວເນາະ. ເດີ ບາດເຈືອກຢ່າໃສ່ເດີ. ຄັນກຸຍ ຄັນໝຸຍເດີ ຄືວ່າກຳມັງນະ ແລ່ນນະ ຕໍ່ຄັນໝູນະເດີ ບໍ່ອຽນກັນນະ ມັງເກ ອຽນກາງ ແລກັນນະຕະລຸ ມາກໍບາຣນະເລືອ ເມື່ອຍ ເນົາ ເນົາ ເນົາຕັບລາວ ຫັ້ນເກ ກິນຈຳລະໄມ ເນົາ ເນົາເຈົ້າຂອງ ເຈົ້າຂອງຕາໄປ ໃສ່ ບໍ່ແມ່ນບໍ່ຜູ້ນີ້ບໍ່? ແມ່ນ ເອົ້າ ໃສ່ລະ ຄລິບດັງເດ້ ເຂົາຈ້າງບໍ່ ຫຼືວ່າພວກເຈົ້ານີ້ ອັນນັ້ນ ຂໍ ອັນນັ້ນ ແຮງງານຊື່ໆ ຈ້າງບໍ່? ຊ່ວຍເຫຼືອກັນ ຊ່ວຍເຫຼືອກັນເນາະ ໄດ້ຫຍັງກິນລະ? ໄດ້ຫຍັງກິນ? ຮະ? ກິນແມວ ກິນແມວ ກິນແມວ. ໂອ້ ສະແດງວ່າຜູ້ບ່າວກິນແມວເນາະ ສະແດງວ່າພວກນີ້ມັນຜູ້ບ່າວກິນແມວ. ໂອ້ ສະແດງວ່າຄ່າແຮງງານນີ້ມີແຕ່ແມວໂຕໜຶ່ງເນາະ. ແລ້ວໄດ້ນ້ຳກິນນ້ຳກອກມີຢູ່ບໍ່? ຮະ? ມີບໍ່? ນີ້ໃສ ໂອ້ ອັນນີ້ບໍ່ຫົວໜ້າ ບໍ່ຫົວໜ້າຊ່າງເນາະ ອັນນີ້ຫົວໜ້າຊ່າງ. ໂອ້ ນີ້ ໂອ້ ນ້ຳຊາເນາະ ບໍ່ມີເຫຼົ້າເບຍເນາະ. ມີແຕ່ກິນອີ່ຫຍັງ? ນ້ຳຫວານ ແລະກາເຟກະພອກເນາະ ແລະອາຫານການກິນໃຫ້ມັນອີ່ມພໍເນາະ. ສະແດງວ່າງານແບບບໍລິສຸດ ງານແບບບໍ່ໄດ້ມີເຫຼົ້າຢາປະແປ້ງເນາະ. ອັນນີ້ເປັນອີກວິທີໜຶ່ງນະ ໃນການຍົກຍ້າຍ. ແນວໃດ ສຳເລັດແລ້ວບໍ່ ຫຼືວ່າຍັງ? ຍັງ ຍັງອີກສອງເສົາເນາະ. ໄປເອົາອີກບໍ່ ຫຼືວ່າພັກຜ່ອນກ່ອນ? ພັກຜ່ອນກ່ອນ. ເອົາ ດຽວໄປເບິ່ງອັນນັ້ນ ເຈົ້າຂອງເພິ່ນເຮັດອາຫານກ່ອນວ່າແມ່ນອີ່ຫຍັງເພິ່ນໄດ້ຫັ້ນນະ. ດຽວນີ້ອັນຍັງພັກຜ່ອນຢູ່ນະ ໄປເບິ່ງອັນແມ່ນເພິ່ນເຮັດຫຍັງ. ນີ້ ອັນນີ້ຈະເປັນເຮືອນຄົວ ອັນນີ້ຈະເປັນເຮືອນຫຼັງໃຫຍ່ທີ່ມີແຂກຄົນມາ ເຂົາເຈົ້າກະເຂົ້າໄປພັກໄປອາໄສຢູ່ຈຸດນີ້ນະ. ແຕ່ວ່າມັນມືດຄຶ້ມທຸກຄົນ ນີ້ ໂອ້ໂຫ ກ້ຽງອ່ອງຕ່ອງເລີຍ ບໍ່ມີຫຍັງນະ ມູນຄ່າຫຍັງຕ່າງໆ ປະມານນີ້. ໂອ້ ອັນນີ້ເຮືອນຄົວເນາະ ໄດ້ຫຍັງກິນ ໄດ້ຫຍັງກິນ? ໂທດ ບົນຈາດໄວ້ບໍ່ ອັນນັ້ນ ຍົນຈະຕະວຽກວານນະ. ກິນແມວເນາະ. ເຮີ້ຍ ເປີດໄວ້ ມັນມືດ. ໂອ້ໂຫ ໂອ້ ອີ່ຫຍັງນີ້ ອັນນີ້ ແມວ. ອັນນີ້ເປັນອາຫານເນາະ ອົບແມວ. ປ້າ ໂອ້ ເປັນອາຫານພິເສດເນາະ. ກິນແມວໄດ້ບໍ່? ແມວບໍ່? ກິນໄດ້ຢູ່. ແຊບບໍ່ຊີ້ນແມວຫັ້ນນະ? ແຊບແລ້ວ. ໂອ້ ຫວານນະ ແຊບກໍແຊບ ມາແຊບນະ. ໂອ້ຍ ເອົາທຸກຄົນ ອັນນີ້ກໍຄືອາຫານທີ່ເຈົ້າບໍ່ ເຈົ້າພາບບໍ່? ແມ່ນລະ. ອາຫານເຈົ້າພາບເພິ່ນຈັດຕຽມ ແລະ ເຮັດໃຫ້ແກ່ຜູ້ທີ່ຊ່ວຍເຫຼືອວຽກງານ ແມ່ນບໍ່? ແມ່ນແລ້ວ. ຍ້າຍເຮືອນ ຍ້າຍເຮືອນ. ເປັນຫຍັງກໍຢູ່ພຸ້ນຈຶ່ງຍ້າຍອອກ ເປັນຫຍັງ? ຢູ່ບໍ່ໄຫວແຫຼະບ່ອນນັ້ນ. ຢູ່ບໍ່ໄຫວ. ແມ່ນລະ. ໂອ້ ມັນມີບ່ອນສັກສິດເນາະ. ແມ່ນ. ແສດງວ່າຢູ່ບໍ່ໄດ້ ຢູ່ບໍ່ໄດ້ ແຕ່ວ່າ ຕ້ອງຍ້າຍເນາະ. ແມ່ນ ໄປຢູ່ບ່ອນນີ້ອີກ. ໂອ້ ແສດງວ່າຢູ່ນີ້ຫັ້ນໄດ້ ໄດ້. ໂອ້ ນີ້ເນາະ ສາເຫດທີ່ເຈົ້າຍ້າຍເຮືອນເນາະ. ແມ່ນ. ໂອ້ ໂອ້ ຢູ່ບໍ່ໄດ້. ຖ້າສົມມຸດວ່າ ຖ້າເຮົາຢູ່ຫັ້ນ ເຮົາຄືນຢູ່ ມັນເປັນຫຍັງ? ໄປຢູ່ບ່ອນນັ້ນ ບ່ອນເກົ່າບໍ່? ບ່ອນໂຕເຮົາ ເຮືອນໂຕເຮົາມ້າງຫັ້ນບໍ່? ແມ່ນ ຖ້າສົມມຸດວ່າເຮົາ ເຖິງແມ່ນວ່າເຮົາຢູ່ບໍ່ໄດ້ ແຕ່ເຮົາຕ້ອງຢູ່ຫັ້ນ ຊິເຮັດເກີດຫຍັງຂຶ້ນ? ເປັນເຈັບປວດ ເປັນໄຂ້ບໍ່ສະບາຍ ແບບວ່າເຈັບໄຂ້ໄດ້ປ່ວຍເນາະ. ຢູ່ໃນຄອບຄົວ ກໍເລີຍຕ້ອງຍົກຍ້າຍ ຍົກຍ້າຍເອົາ. ເອົາ ຢູ່ບໍ່ໄຫວແລ້ວ. ນີ້ແຫຼະສາເຫດໃດ ສາເຫດທີ່ຍ້າຍເຮືອນມື້ນີ້ເນາະ. ແມ່ນ. ແລະ ອັນມື້ນີ້ກະຍ້າຍ ມື້ນີ້ກະໄດ້ອາຫານຈັດຕຽມໃຫ້ພວກພີ່ນ້ອງທີ່ມາຊ່ວຍ ຫຼືວ່າຈ້າງເອົາ? ພີ່ນ້ອງກໍມາຊ່ວຍຊື່ໆ ບໍ່ແມ່ນຈ້າງເອົາ. ຂໍແຮງງານເນາະ. ແມ່ນ. ຂໍແຮງງານພວກເຮົາ ພວກພີ່ນ້ອງ. ແລະ ອາຫານການກິນແມ່ນເຈົ້າພາບໄປຮັບຜິດຊອບ. ແມ່ນ. ເຫຼົ້າຢາປາແປ້ງບໍ່ມີ? ບໍ່ມີ. ມີແຕ່ນ້ຳຫວອກນ້ຳຫວານ. ແມ່ນ. ເອົາ ນີ້ເນາະ ກໍໃກ້ຊິແລ້ວແລ້ວບໍ່ ວຽກງານຫັ້ນນະ? ຈັກແຫຼະ ບໍ່ໄປເບິ່ງ. ໂອ້ ສະແດງວ່າເຈົ້າພາບນີ້ຢູ່ເຮືອນ ຢູ່ເຮືອນເຮັດອາຫານກິນ. ເອີ ເຮັດອາຫານການກິນເນາະ. ແມ່ນ. ເຂົ້າຂອງເດ້ ສຸກແລ້ວບໍ່? ສຸກແລ້ວ. ຍັງລໍຖ້າ ຖ້າວຽກສຳເລັດກໍກິນເຂົ້າເນາະ. ແມ່ນແລ້ວ. ແລ້ວກິນເຂົ້າກໍໄປໃສຕໍ່? ແລ້ວກິນເຂົ້າບໍ່? ກະໄປນອນ. ເອີ ໄປນອນ ສະແດງວ່າໂອເຄ ຄ້ານແລ້ວມື້ນີ້. ອັນນີ້ເຮົາສຳພາດເຈົ້າພາບເພິ່ນ ສາເຫດທີ່ພາເພິ່ນຍົກຍ້າຍເຮືອນມື້ນີ້ນະທຸກຄົນ ກະສາເຫດວ່າຢູ່ບໍ່ໄດ້ນະທຸກຄົນ. ອັນນີ້ເຮືອນຄົວເນາະນີ້ເນາະ. ແມ່ນ. ໂອ້ ນີ້ກະພ້າທຸກຄົນ. ໂອ້ ກະພ້າເປັນຕາ ເປັນໜ່ວຍງາມໆໄດ໋ ນີ້ ກະພ້າ ກະເຈາະນະ. ໜ່ວຍເທົ່າໃດລະຂາຍອັນນີ້? ຕົວໃດ? ນີ້ ໜ່ວຍ 300,000. ໜ່ວຍ 300,000 ເງິນກີບບໍ່? ດົງ. ເປັນເງິນດົງ. ອໍ ອັນນີ້ຄົນທີ່ເຮັດເປັນນີ້ກໍໄດ້ກຳໄລເດ້ ໄດ້ເງິນ. ໂອ້ ຄວັນໄຟເຕັມເຮືອນຄົວເລີຍ. ປາໂທ້ ເອົາ ຍັງບໍ່ທັນແລ້ວທຸກຄົນ ແລ້ວຈັກໜ້ອຍກໍກິນເຂົ້ານະ. ອັນນີ້ພວກທີ່ມາຊ່ວຍວຽກມາຊ່ວຍງານນະ. ເດີນຕໍ່ ເດີນອີກບໍ່? ໄປ. ອາຫານແຊບເນາະ. ແຊບບໍ່? ໄກ່ອັນນັ້ນເຂົາຂາຍຕາມຕະຫຼາດບໍ່ ຫຼືວ່າໄກ່ເຮົາລ້ຽງເອງ? ເຮົາລ້ຽງເອງ. ລ້ຽງເອງບໍ່? ເອີ ໂອ້ໂຫ ເຮົາລ້ຽງເອງ. ຊິເຮັດແນວໃດຕໍ່ບັດນີ້? ຕົວນີ້ບໍ່? ຢາກເຮັດເຂົ້າປຽກ. ຢາກເຮັດເຂົ້າປຽກ. ຢາກຕົ້ມເຂົ້າປຽກ. ແບບກິນອັນນັ້ນໃຫ້ມີ ລົດຊາດ ລົດຊາດ ລົດຊາດເຂົ້າປຽກເນາະ. ແມ່ນ. ຢູ່ແຄ່ນີ້ເຂົາເຈົ້າມັກກິນເຂົ້າປຽກເນາະ. ແມ່ນແຫຼະ. ເປັນເຂົ້າເນາະ. ນີ້ ອາຫານເປັນຕາແຊບເລີຍທຸກຄົນ. ຊີ້ນໄກ່ ໄກ່ທີ່ເຂົາເຈົ້າລ້ຽງນີ້ ມັນຊີ້ນແຊບອີ່ຫຼີໃດ໋ ບໍ່ຄືໄກ່ເຮົາຊື້ຕາມຕະຫຼາດທຸກຄົນ. ສະແດງວ່າດຽວນີ້ອາຫານມີສອງເມນູແມ່ນບໍ່? ແມ່ນ. ຊີ້ນໄກ່ກັບຊີ້ນແມວ. ແມ່ນ. ສະແດງວ່າຜູ້ບ່າວກິນແມວກັບຜູ້ບ່າວກິນໄກ່ເນາະ. ເອົາ ກິນແມວ ຍັງກິນໄກ່. ສຸກແລ້ວບໍ່ຊີ້ນແມວຫັ້ນ? ສຸກແລ້ວ. ລອງຊີມເບິ່ງ ຊີ້ນແມວ ເປີດເບິ່ງ. ປາ ຕາປຶດແລ້ວເນາະ ພູດ. ໂອ້ ໄປລະ. ທຸກຄົນ ຕອນນີ້ເຮົາເຮັດວຽກກໍສຳເລັດເປັນທີ່ຮຽບຮ້ອຍເຄິ່ງໜຶ່ງ ກໍບໍ່ໝາຍຄວາມວ່າເຮົາເຮັດແບບວ່າເຮົາປູກສຳເລັດເລີຍນະ ແຕ່ວ່າເຮົາກິນເຂົ້າກ່ອນນະ ແລ້ວຈັກໜ້ອຍກໍເຮົາປະກອບອີກນະທຸກຄົນ. ທຸກຄົນ ນີ້ ເອົາມາເຕຍກະ. ໂອ້ ນີ້ ຈາງເກືອເພິ່ນວ່າ ເຂົ້າປຽກນີ້ ນີ້ຈະເປັນເຂົ້າປຽກຊົນເຜົ່າກະໂດເຮົານະ. ໂອ້ ແມ່ນແທ້ເນາະ ສະແດງວ່າອ້າຍເຮົານີ້ບໍ່ແມ່ນທຳມະດາເດ້ ເພິ່ນກະເປັນສີມືໃນການເຮັດອາຫານຄືກັນເດ້ ຮູ້ຈັກວ່າລົດຊາດຫຍັງທີ່ບໍ່ຄົບບໍ່ພໍ. ອັນດອກມັນຕະຫຼົກດອກ ອັນນັ້ນໝົດບໍ່? ຕະຫຼົກດອກ ໜຶ່ງກິນດອກ ແທ້ລະຕະໄປຕິວແລຕຸເລືອກ ເບະ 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 ບໍ່ໄດ້ດອກ ເບະ ບໍ່ ເບະ ເອົາເບະ. ມັນກໍອີຫຍັງແດງ ມັນຕ້ອງອາເຕຍ ຈຳກະເນາະ ໄມ່ໃຊ່ ເລື່ອງແລກມັນຕ້ອງອີຫຍັງແດງ ມັນຕ້ອງອາເຕຍ ໄມ່ໃຊ່ ສັ່ງມັນຕະອີຫຍັງແດງ ຄືໄດ້ລະ ມັນ ທັງເລືອດເຕຍ ແຖມເລັບຕໍ່ແຮງອະຕັງ ນີ້ ເຂົ້າດຳເດ້ ເຂົ້າກ່ຳທຸກຄົນ. ປາຊະ ໂອ້ໂຫ ເຂົ້າກ່ຳ ບາງຄອບຄົວກໍຍັງມີແບບວ່າເຂົ້າຂອງຕົວເອງ ແຕ່ວ່າບາງຄອບຄົວນີ້ເຂົາເຈົ້າຊື້ເດ້ທຸກຄົນ. ທັງໝົດພວກທີ່ມາຊ່ອຍວຽກງານມື້ນີ້ ໜ້າຈະປະມານ 10 ປາຍກວ່າຄົນ ແຕ່ວ່ານີ້ໜ້າຈະເປັນພວກຜູ້ຊາຍນະ. ຊອບເຕັ້ນບໍ່ເອີຍ? ເທມາໂຮໂຈແປະ ຍິງຍົງເປັນມາກັນນະ. ໄປຢືມຕີນບໍ່? ເອີ ຢືມຕີນ. ອ້າວ ບໍ່ແມ່ນຢືມລົດໄດ້ ຢືມຕີນໄດ້ ຢືມຕີນ. ຕ້ອງໄປທີ່ເຈົ້າໄວ້ບໍ່? ຕ້ອງໄປອຽງມາກ່ອນ. ບາງຄົນທີ່ລົດຊາດຍັງບໍ່ຄ່ອຍຄັກປານໃດ ກໍອັນນີ້ເປັນຂອງແກ້ມນະນີ້. ຖ້າບໍ່ໄດ້ຄິດວ່າຈາງ ໝາກພິກອີ່ຫຍັງຕ່າງໆ ກໍນີ້ປະສົມໄດ້. ນີ້ເປັນຫຍັງ ໝາກພິກດອງ ພິກດອງ. ເຂົ້າໄກ່ ເຂົ້າໄກ່. ເລືອກລອງຮູ້ອີກຄືຈະອຽມຈະ. ນີ້ ເຂົ້າເຈົ້ານຳ ເຂົ້າເຈົ້ານີ້ເປັນເຂົ້າເຈົ້າຊົນເຜົ່າທຸກຄົນ. ນ້ຳປາ ນ້ຳປາ. ອາຫານມື້ນີ້ສອງເມນູທຸກຄົນ ຈະເປັນເຂົ້າປຽກປະສົມກັບອັນຕອນໄກ່ ແລະ ຊີ້ນແມວ. ຊີ້ນແມວນີ້ ຖ້າເຮົາຮູ້ວິທີເຮັດນີ້ ຊີ້ນແມວກັບຊີ້ນໝານີ້ແຊບ ຊີ້ນແມວ. ຕອນນີ້ແມ່ນເຮົາກິນເຂົ້າກໍສຳເລັດເປັນທີ່ຮຽບຮ້ອຍທຸກຄົນ. ອາຫານມື້ນີ້ເປັນອາຫານທີ່ພິເສດນະ ກໍຄືຊີ້ນໄກ່ ຈະເປັນໄກ່ທຳມະຊາດ ກໍຄືໄກ່ທີ່ຊາວບ້ານຊົນນະບົດເຂົາເຈົ້າລ້ຽງໄດ້ ເຂົາເຈົ້າບໍ່ໄດ້ເອົາຫົວອາຫານມາລ້ຽງ ແຕ່ວ່າໄກ່ນີ້ກິນຕາມທຳມະຊາດ ຊີ້ນມັນແຊບແດ່ນະ. ແລ້ວຈະມີແມວນະທຸກຄົນ ບາງສະຖານທີ່ ຫຼືວ່າບາງຂອບເຂດນີ້ເຂົາເຈົ້າບໍ່ຢາກກິນແມວ ແຕ່ວ່າເຮົາ ແມວຖືວ່າເປັນອາຫານທີ່ແຊບກວ່າຊີ້ນໝານະທຸກຄົນນະ. ແຕ່ມື້ນີ້ວຽກກໍຍັງບໍ່ທັນສຳເລັດ ຍັງແຕ່ກິນເຂົ້າແລ້ວ ເຮົາກໍເລີ່ມຊ່ອຍ ກໍຄືຍົກເສົາ ຍົກເສົາແລ້ວມື້ອື່ນບາງເທື່ອຈະມຸງຫຼັງຄາປະມານນີ້ທຸກຄົນ. ກໍສຳລັບ EP ນີ້ ເຮົາຫວັງວ່າເຮົາໄດ້ແບ່ງປັນບັນຍາກາດຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງ ແລະ FC ທີ່ກຳລັງຕິດຕາມເບິ່ງຮັບຊົມຢູ່ນະ. ເຮົາກໍຢາກຂໍຈົບກ່ອນທຸກຄົນ ແຕ່ລາກ່ອນທຸກຄົນ ບາຍບາຍ.